ຜູ້ໃດຜ່ອງໃສ ຈິດຜູ້ໃດຂາວສະອາດງົດງາມ ຍ່ອມໄປສູ່ສຸຄະຕິສະຫວັນເປັນທີ່ຕັ້ງ. ເພາະສະນັ້ນ ຂໍໃຫ້ອອກຕົນຍາດໂຍມມາປົງສົບໃຫ້ຕູ້ໃຫຍ່ບຸນບັງນີ້ ຄວນລຳລຶກນຶກເຖິງຫາຄຸນງາມຄວາມດີຂອງເພິ່ນ ແລ້ວກໍລະລຶກນຶກເຖິງຫາຄຸນງາມຄວາມດີຂອງເຮົາພ້ອມ ວ່າຊີວິດຂອງເຮົາເກີດມານີ້ ເຮົາໄດ້ສ້າງຄຸນງາມຄວາມດີໄວ້ຫຍັງແດ່? ມີທານໃນເບື້ອງຕົ້ນ, ມີສິນໃນທ່າມກາງ, ມີພາວະນາໃນທີ່ສຸດຫຼືບໍ່? ອັນນີ້ເຮົາຕ້ອງພິຈາລະນາວ່າເຮົານີ້ໄດ້ເຮັດໄດ້ສ້າງນຳກະທຳບຸນໃດແດ່. ບາງຄົນບາງທ່ານເກີດມາໃນໂລກນີ້ ມາແລ້ວບໍ່ຢາກສ້າງນຳກະທຳບຸນ ລໍເຖິງວັນ ບາງຄົນ ໂອ້ຍ ອາຍຸຍັງນ້ອຍ ບໍ່ຢາກໄປເຮັດບຸນສິນກິນທານ ບໍ່ຢາກໄປສ້າງນຳກະທຳບຸນ ອາຍຸເທົ່ານັ້ນປີ ເທົ່ານີ້ປີ 10 ປີກ່ອນຈະຄ່ອຍໄດ້ໄປໃຫ້ທານ 20 ປີກ່ອນ 30 ປີກ່ອນ 40 ປີກ່ອນ. ບາງຄົນກໍກ່າວວ່າ ເອ ຮຽນຈົບປະຖົມກ່ອນ ຍັງຈະໄປໃຫ້ທານ ພໍຮຽນຈົບປະຖົມແລ້ວກໍເອົາໄປຮຽນມັດທະຍົມກ່ອນ ຄ່ອຍໄປໃຫ້ທານ. ບາງຄົນຮຽນຈົບມັດທະຍົມກ່ອນ ແລ້ວຄ່ອຍຮຽນຈົບມະຫາໄລກ່ອນ ຄ່ອຍໄປໃຫ້ທານ. ບາງຄົນມີລູກກ່ອນ ມີເມຍກ່ອນ ມີຜົວກ່ອນ ຄ່ອຍໄປໃຫ້ທານ. ໃນທີ່ສຸດບໍ່ມີໂອກາດໄດ້ໃຫ້ທານ ເພາະຊີວິດຂອງເຮົານີ້ບໍ່ຂອງທ່ຽງແທ້ແນ່ນອນ. ບໍ່ມີຜູ້ໃດທ່ຽງແທ້ແນ່ນອນ, ບໍ່ມີຜູ້ໃດຮູ້ນະ. ເຮົາທຸກຄົນເກີດມາໃນໂລກນີ້ ຮູ້ແຕ່ວັນເກີດ ວ່າເຮົາເກີດມື້ນັ້ນ ເກີດມື້ນີ້ ເກີດຢູ່ແຜ່ນນັ້ນ ເກີດຢູ່ແຜ່ນນີ້ ເກີດຢູ່ບ່ອນນັ້ນ ເກີດຢູ່ບ່ອນນີ້ ວັນທີເທົ່ານັ້ນ ວັນທີເທົ່ານີ້ ເຮົາກໍສະຫຼອງກັນ. ແຕ່ວ່າວັນທີ່ເຮົາຈະຈາກໂລກໄປນີ້ ບໍ່ມີຜູ້ໃດຮູ້ວ່າເຮົາຈະຈາກໄປມື້ເຊົ້າ ມື້ສວາຍ ບ່າຍແລງ ໄປຈາກຢູ່ແຂວງໃດ ໄປຈາກຢູ່ເມືອງໃດ ໄປຈາກຢູ່ປະເທດໃດ ເຮົາບໍ່ຮູ້. ຊີວິດເປັນຂອງບໍ່ທ່ຽງແທ້ແນ່ນອນ. ເຮົາເກີດມາໃນໂລກນີ້ຍ່ອມເປັນໄປເຊັ່ນນີ້ ເໝືອນກັບສຸເທວະບຸນບາງທຸກຄົນ. ບໍ່ວ່າພະເຈົ້າພະສົງ ສະມະນະພະສົງ ອອກຕົນຍາດໂຍມ ຍ່ອມເປັນໄປເຊັ່ນນີ້ນະ. ເຮົາຕ່າງກັນແຕ່ໄວກັບຊ້າ, ໃຜຈະໄປໄວ ຫຼື ໃຜຈະໄປຊ້າ. ພະພຸດທະເຈົ້າຂອງພວກເຮົາໃຫ້ເຮົາສົມມຸດເບິ່ງໝາກມີໝາກມ່ວງ ພໍອອກຢູ່ໃນບ້ານເຮົາ, ບາງໜ່ວຍນີ້ເປັນດອກນ້ອຍໆກໍຫຼົ່ນລົງນະ, ບາງໜ່ວຍນີ້ເປັນດອກທຸ່ຫົວໂປ້ມື ເປັນໜ່ວຍທຸ່ຫົວໂປ້ມື ໜ່ວຍນິ້ວກ້ອຍກໍຫຼົ່ນລົງ, ບາງໜ່ວຍນັ້ນກຳລັງຄົບ ເຄາະຄົບຫ້ອຍກຳລັງແຊບ ກະຫຼົ່ນລົງ, ບາງໜ່ວຍນັ້ນກຳລັງສຸກ ກຳລັງເຫີມ ກຳລັງຫາມ ກະຫຼົ່ນລົງ, ບາງໜ່ວຍນັ້ນຈົນເນົ່າຈົນສຸກ ຈຶ່ງຫຼົ່ນລົງ. ຊີວິດເຮົາກໍເຊັ່ນກັນ, ບາງຄົນນັ້ນພໍເຈາະເກີດມາຢູ່ໃນຄັນຂອງພໍ່ແມ່ ກະລຸກະແທງເສຍຊີວິດໄປກໍມີ, ບາງຄົນເກີດມາກຳລັງໜ້າຮັກໜ້າແພງ ກຳລັງສ້າງຍ່າງສ້າງຄານເສຍຊີວິດກໍມີ, ບາງຄົນເກີດມາແລ້ວເປັນໜຸ່ມເປັນສາວຈາກໂລກນີ້ໄປກໍມີ. ບາງຄົນເກີດມາແລ້ວມີຖານະຄອບຄົວ ມີໜ້າທີ່ການງານອັນດີອັນຊອບ ຈາກໂລກນີ້ໄປກໍມີ. ບາງຄົນກຳລັງມີໜ້າທີ່ການງານ ມີລູກໜ້າບານ ມີຫຼານໜ້າຮັກນະ ກໍເສຍຊີວິດໄປກໍມີ. ບາງຄົນເຖົ້າແກ່ຊະລາການ ຫຼັງຄ່ອມໆ ແຂ້ວບໍ່ເຫຼືອ ເສຍຊີວິດໄປກໍມີ. ເພາະສະນັ້ນ ການເສຍຊີວິດຂອງເຮົາ ເຮົາຈະເລືອກເອົາແບບໃດ? ເຮົາຈະມາດີຫຼືໄປດີ? ແບບຜູ້ໃຫຍ່ຈັນທະລິນເພິ່ນກ່າວໃນມື້ເພິ່ນໃຫ້ທຳມະເປັນທານ ປຸລິມາ ປຸລິມາ ກຸສະລາທຳມາ ນີ້ ເພິ່ນກ່າວໄວ້ ເພິ່ນໄດ້ກ່າວໄວ້ວ່າ ເຮົາມາດີ ປັດສິມານັງ ປັດສິມານັງ ອະກຸສະລານັງ ທຳມານັງ ຜູ້ໃຫຍ່ເພິ່ນກ່າວໄວ້. ເວລາເຮົາມາດີ ເຮົາມາດ້ວຍບຸນດ້ວຍກຸສົນ, ແຕ່ເວລາເຮົາຈາກໄປ ຈາກໄປດ້ວຍບາບອະກຸສົນ. ຄືບາງຄົນບາງທ່ານເກີດມາໃນຕະກຸນດີ ມີຖານະ ມີຄອບຄົວ ມີໂພຄະຊັບສົມບັດ ຮັ່ງມີລ່ຳລວຍ ແຕ່ມີຄວາມປະໝາດ ບໍ່ສ້າງນຳກະທຳບຸນ ກິນເຫຼົ້າເມົາເບຍ ຂີ້ລັກຂີ້ຈົກ ບໍ່ມີສິນ ບໍ່ມີທານ ບໍ່ມີພາວະນາ ເວລາຈາກໂລກໄປ ໄປສູ່ອະບາຍະພູມ ຄືໄປບໍ່ດີ. ແຕ່ວ່າເວລາມາດີ ອັນທີສອງກໍຄືໃຫຍ່ເພິ່ນວ່າ ປັດສິມານັງ ປັດສິມານັງ ອັບພະຍາກະຕານັງ ທຳມານັງ ປັດສິມານັງ ປັດສິມານັງ ອັບພະຍາກະຕານັງ ທຳມານັງ. ເວລາມາກໍມາກາງໆ ເວລາມາກໍມາກາງໆ ກໍເປັນຄົນທຳມະດາ ບໍ່ຮັ່ງບໍ່ມີ ພໍຢູ່ພໍກິນ. ເວລາຈາກໄປ ເຂົາເຈົ້າກໍສ້າງນຳກະທຳບຸນລະດັບກາງໆ ເຊັ່ນວ່າຢູ່ໃນຊັ້ນທີໜຶ່ງ ມີພູມມາຈາຕຸມຕາວະຕິງສາຍາມາທຸສິຕານິມມານະຕີ ມະລະນີມິຕະສະວັດຕີ ເປັນທີ່ຕັ້ງ ຄືໄປທຳມະດາ. ປະການສຸດທ້າຍຄືເຮົາມາບໍ່ມີກຸສົນມາບຸນ ມາດ້ວຍ ຄຸລິມານັງ ຄຸລິມານັງ ອະກຸສະລານັງ ທຳມານັງ ປັດສິມານັງ ປັດສິມານັງ ອະກຸສະລານັງ ທຳມານັງ. ເວລາມາກໍມາດ້ວຍຄວາມບາບ ມີບາບມີກຳຕິດມາ. ເວລາຈາກໂລກນີ້ໄປກໍມີບາບມີກຳຕິດມາ. ເຊັ່ນບາງຄົນເກີດມາແລ້ວ ເປັນຄົນຫູໜວກຕາບອດ ເປັນເປ້ຍເປັນຄ້ອມ ບໍ່ມີໂອກາດໄດ້ມາໄຫວ້ພະສວດມົນ ບໍ່ມີໂອກາດໄດ້ຈະເລີນຈິດຕະພາວະນາ ແລ້ວຍັງມີຄວາມປະໝາດອີກ. ເກີດມາແລ້ວເປັນຄົນຫູໜວກຕາບອດ ແລະ ຂີ້ລັກມັກຈົກ ບໍ່ມີຄວາມເຄົາລົບໃນບິດາມານດາ ບໍ່ມີຄວາມເຄົາລົບໃນຄູບາອາຈານ ຜູ້ຫຼັກຜູ້ໃຫຍ່ ເສຍຊີວິດໄປຂະຫຍ້ຳໄປສູ່ອະບາຍຍັງພູມ. ອັນນັ້ນກໍຄືມາຕ່ຳແລ້ວກໍໄປຕ່ຳ. ເພາະສະນັ້ນ ພະຍາບຸນບານຂອງພວກເຮົານີ້ ເພິ່ນເກີດມາໃນລະດັບກາງໆ ແຕ່ເວລາເພິ່ນຈາກໄປໄດ້ສ້າງບຸນສ້າງກຸສົນໄວ້ ມີການສ້າງວັດສ້າງວາ ພັດທະນາວັດວາອາຮາມ. ນອກຈາກນັ້ນໄດ້ອະນຸເຄາະສົງເຄາະແກ່ສັງຄົມ ມີການສ້າງນ້ຳກະທຳບຸນ ຊ່ວຍເຫຼືອເກື້ອກູນໂຮງໝໍໂຮງຮຽນ ດັ່ງທີ່ພໍ່ແມ່ຄູບາອາຈານໄດ້ອ່ານຊື່ສຽງຕ່າງໆໃນນັ້ນເນາະ. ເພາະສະນັ້ນຂໍໃຫ້ອອກຕົນຍາດໂຍມເຮົາ ຈົ່ງຈົດຈຳຄຸນງາມຄວາມດີນີ້ໄວ້ ແລະ ນ້ອມໄປສູ່ຈິດໃຈຂອງຕົນເອງ ໃຫ້ລະລຶກເຖິງຄຸນພະພຸດ ຄຸນພະທຳ ຄຸນພະສົງ ທີ່ສ້າງນຳກະທຳບຸນໄວ້. ຢ່າຄິດວ່າ ໂອ້ ອາຍຸຍັງນ້ອຍ ໄປຫຼິ້ນໄປມ່ວນໄປຊື່ນກ່ອນ ອາຍຸກາງແລ້ວຄ່ອຍເຮັດບຸນ ອາຍຸສຸດທ້າຍແລ້ວຄ່ອຍເຮັດບຸນ ຢ່າໄປຄິດນະ. ຖ້າເຮົາມີໂອກາດໄດ້ເຮັດສ້າງນຳກະທຳບຸນໄວ້ ຢາກກິນຢາກທານ ຢາກສ້າງນຳກະທຳບຸນ ເພື່ອສະສົມບຸນກຸສົນຂອງເຮົາໄວ້ໃຫ້ຫຼາຍໆ. ເມື່ອເຮົາຈາກໂລກນີ້ໄປ ເຮົາຈະໄດ້ມີບຸນມີກຸສົນນັ້ນຕິດຕົນຕິດໂຕເຮົາໄປສູ່ສຸກອະບາຍຍັງພົບ. ຖ້າເຮົາບໍ່ມີບຸນບໍ່ມີກຸສົນຕິດຕົນຕິດໂຕໄປແລ້ວ ກໍສະເໝີເໝືອນກັບຄົນທີ່ແຕກເສິກ ເວົ້າເໝືອນແຕກເສິກສະໄໝເມື່ອກ່ອນ. ຜູ້ໃດກຽມເຂົ້າກຽມນ້ຳໄວ້ ເວລາແຕກເສິກໄປ ສະບາຍ ມີເຂົ້າໄປກໍຕົ້ມກິນໄປ. ເວລາຜູ້ໃດບໍ່ກຽມໄວ້ ເວລາແຕກເສິກໄປ ບໍ່ມີເຂົ້າກິນ ໄດ້ຫາກິນນຳເພື່ອນ ໄດ້ຫາກິນນຳໝູ່ ໄດ້ກິນໄປ ເອົາໝູ່ທີ່ເພິ່ນໃຫ້ກິນ ໝູ່ບໍ່ໃຫ້ເພິ່ນກໍບໍ່ໄດ້ກິນ ອຶດໆຢາກໆ ຂາດໆເຂີນໆ. ເພາະສະນັ້ນ ການເຮັດນຳກະທຳບຸນ ການສ້າງນຳກະທຳບຸນ ເປັນສິ່ງທີ່ເຮົາຈະເອົາໄປສູ່ສຸກອະບາຍໃນພົບຢູ່ພົບໜ້າ. ເພາະສະນັ້ນ ເອົາເປັນຍາດໂຍມທີ່ມາພິຈາລະນາຮ່າງກາຍສັງຂານຂອງຜູ້ໃຫຍ່ນີ້ ວ່າແຕ່ສົມເດັດພະຍາບຸນບານ ເປັນພະມະຫາເຖລະ ບວດມາເຖິງ 70 ປີ ໄດ້ຍ່ອມເປັນໄປເຊັ່ນນີ້ ຄືມີການເກີດ ການແກ່ ການເຈັບ ແລະ ການຕາຍ ບໍ່ສາມາດຫຼີກພົ້ນແລະ ພົ້ນລະຈາກຄວາມຕາຍໄດ້. ພາສາຍັງເຮົາເຈົ້າຂ້ອຍ ອອກເປັນຍາດໂຍມພະສົງສາມະເນນ ພະໜຸ່ມເນນນ້ອຍ ຍ່ອມເປັນໄປເຊັ່ນນີ້ຄືກັນ. ສະນັ້ນ ເມື່ອເຮົາພິຈາລະນາເຊັ່ນນີ້ແລ້ວ ຄວນນ້ອມທຳມະຄຳສັ່ງສອນ ຄືພາວະນາມໍລະນະສະຕິ ລະນຶກເຖິງຄວາມຕາຍ ວ່າຊີວິດຂອງເຮົານີ້ເປັນຄວາມຕາຍເປັນທີ່ສຸດຮອດ ມີຄວາມຕາຍເປັນເບື້ອງໜ້າ ມີຄວາມຕາຍໃນທີ່ສຸດ. ບໍ່ໃຫ້ເຮົາໄດ້ມີຄວາມປະໝາດ ບໍ່ໃຫ້ເຮົານີ້ມີຄວາມຖືຕົນຖືໂຕ ບໍ່ໃຫ້ເຮົານີ້ຍຶດໝັ້ນຍຶດໜຽວໃນຊັບສົມບັດທັງຫຼາຍທັງປວງ. ບາງສິ່ງບາງຢ່າງກໍຄວນສະຫຼະໃຫ້ທານ ບາງສິ່ງບາງຢ່າງຄວນເກັບໄວ້. ພະພຸດທະອົງຈຶ່ງຊົງກ່າວເອົາບົດ ຊົງກ່າວແກ່ຍາດໂຍມ ກ່າວແກ່ພະເຈົ້າພະສົງວ່າ ຊັບສົມບັດທີ່ຫາໄດ້ມາຄວນແບ່ງໄວ້ເປັນສີ່ກຸ່ມ ຫຼື ສີ່ປະເພດ. ປະເພດໜຶ່ງກໍຄືໄປໃຊ້ໜີ້ເກົ່າ ຜູ້ໜຶ່ງໄປໃຊ້ໜີ້ເກົ່າ ຜູ້ທີສອງໄປໃສ່ບາດໜູເຫົ່າ ຜູ້ທີສາມໄປຖິ້ມລົງນ້ຳ ຜູ້ທີສີ່ໄປຝັງດິນໄວ້. ຜູ້ທີໜຶ່ງໄປໃຊ້ໜີ້ເກົ່າ ຄືເອົາມາລ້ຽງພໍ່ລ້ຽງແມ່ ລ້ຽງປູ່ຍ່າຕາຍາຍເຮົາ ເພາະພໍ່ແມ່ປູ່ຍ່າຕາຍາຍຂອງເຮົານີ້ ຄືເປັນຜູ້ລ້ຽງດູເຮົາມາ ເປັນເຈົ້າໜີ້ເຮົາ ເປັນຜູ້ໃຫ້ເງິນໃຫ້ຄຳເຮົາ ເປັນຜູ້ສົ່ງເສີມຮ່ຳຮຽນໃຫ້ແກ່ເຮົາ ເຮົາຈຶ່ງເປັນໜີ້ເປັນສິນເພິ່ນ ເໝືອນກັບເພິ່ນເປັນເຈົ້າໜີ້ເຮົາ ຈຶ່ງເອົາເງິນເອົາຄຳເຫຼົ່ານັ້ນມາລ້ຽງດູເພິ່ນຕາມຖານະອັນຄວນທີ່ເຮົາມີ. ປະການທີສອງ ໃສ່ບາດໜູເຫົ່າ ຄືໄປລ້ຽງຄອບລ້ຽງຄົວ ລ້ຽງລູກລ້ຽງເມຍລ້ຽງຜົວ ຜົວເມຍສະເໝີກັບໜູເຫົ່າ ເວລາມີກິນກໍດີຍິ້ມໃສ່ກັນ ເວລາບໍ່ມີກິນແລ້ວກໍຈົ່ມໃຫ້ກັນ ຜິດກັນ ດ່າກັນ ນະ ເຂົ້າມາແລງມາງ່າຍ ຢູ່ນີ້ກໍຜິດກັນ ຖຽງກັນ. ເວລາເງິນເດືອນອອກມາ 2 ລ້ານ ຜົວໃຫ້ມາແຕ່ 8 ແສນ ຈົ່ມລະ ໄປໃສ ໄປໃສ ລ້ານສອງ ໄປໃສ ລ້ານສອງ ໄປໃສ ຈົ່ມໝົດຄືນ. ອັນນັ້ນສະເໝີເໝືອນກັບໜູເຫົ່າ ຕຽມສົບຕຽມຕອບ. ປະການທີສາມ ໃຫ້ຖິ້ມລົງນ້ຳ ກໍຄືເອົາໄປລ້ຽງໝູ່ລ້ຽງຄູ່ ຊື້ເຫຼົ້າຊື້ເບຍສູ່ກັນກິນ ກິນແລ້ວກໍຜິດກັນ ກິນແລ້ວກໍຕີກັນ ກິນແລ້ວກໍຂ້າກັນ ກິນແລ້ວກໍເມົາ ກິນແລ້ວກໍເກີດການທະເລາະວິວາດກັນ ອັນນັ້ນສະເໝີເໝືອນກັບໄປຖິ້ມລົງນ້ຳ ບໍ່ເຖິງສາລະແກ່ນສານຫຍັງ. ຜູ້ທີສີ່ມາຝັງດິນໄວ້ ຄືມາຝາກໃນພະພຸດທະສາສະໜາ ມາໃຫ້ທານ ມາຮັກສາສິນ ມາຈະເລີນເມດຕາພາວະນາ. ນີ້ແຫຼະ ຄົນນັ້ນເກີດຂຶ້ນໃນຊາດໃດ ຈະເປັນຜູ້ມີໂພຄະຊັບອຸດົມສົມບູນຮັ່ງມີ. ບຸກຄົນໃດມັກຮັກສາສິນ ເກີດຂຶ້ນໃນຊາດພົບໃດ ບຸກຄົນນັ້ນຈະມີວັນນະຄືພັນອັນດີງາມ. ບຸກຄົນໃດມັກນັ່ງສະມາທິພາວະນາ ຄູບາອາຈານ ໂດຍສະເພາະຄືພະມະຫາເຖລະ ທັງສີ່ພະອົງທີ່ເມດຕາມາເປັນປະມຸກປະທານຕັ້ງແຕ່ຕົ້ນຈົນຈົບ ແລະ ພະເຈົ້າພະສົງເຮົາເປັນພະອະນຸເຖລະ ກໍໄດ້ມາຮ່ວມບຳເພັນກຸສົນຈິດສົ່ງດວງວິນຍານຂອງສາທຸໃຫຍ່ເພິ່ນ ແລະ ຂໍອະນຸໂມທະນາຂອບໃຈຄະນະກຳມະການພະເຖລານຸເຖລະ ຂໍອະນຸໂມທະນາບຸນນຳຄະນະອອກຕົນຍາດໂຍມ ໂດຍສະເພາະເປັນການຈັດຕັ້ງ ພໍ່ແມ່ຍາໂຮມບ້ານຊຽງເຫຼັກ ພວກເຮົາໄດ້ເອົາໃຈໃສ່ ອົດຕາຫຼັບພັກຕານອນ ທາງຝ່າຍອອກຕົນຍາດໂຍມສະຫະພັນ ອົດຕາຫຼັບພັກຕານອນ ແຕ່ງຢູ່ຄົວກິນ ທາງຝ່າຍພໍ່ອອກກໍໄດ້ແຕ່ງເມນກັນງາມໆ ເຮັດເຕົາຫຼໍ່ງາມໆ ທາງຝ່າຍການຈັດຕັ້ງທຸກພາກສ່ວນ ໃນຄວາມສະເໝີພາສາກັນ ກໍຂໍອະນຸໂມທະນານຳອອກຕົນຍາດໂຍມ ພໍ່ແມ່ພີ່ນ້ອງ ບ້ານໃກ້ບ້ານໄກ ບໍ່ຖິ້ມບໍ່ຫຼາຍ ສາທຸໃຫຍ່ເພິ່ນ ໄດ້ສະຫຼະເວລາມາຮ່ວມກິນຮ່ວມທານ ກະສ້າງນ້ຳກະທຳບຸນມາຢ່າງມາກມາຍກ່າຍກອງ ຫາຂະໜາດນັບບໍ່ໄດ້ ເກີນຄວາມຄາດໝາຍຂອງແມ່ນະ. ເມື່ອກ່ອນບໍ່ຄິດບໍ່ຄອງວ່າຊິມີອອກຕົນຍາດໂຍມມາຫຼາຍປານນີ້ ບໍ່ຄິດວ່າຈະມີພະເຈົ້າພະສົງຮອດ 100 ອົງ 100 ປາຍອົງແລ້ວມາສົ່ງສະການ ແລະ ມື້ນີ້ມີພະສົງມາຢູ່ 112 ອົງ ແລ້ວກໍມີສາມະເນນມາຈຳນວນເທົ່າໃດ ເພິ່ນບໍ່ແຈ້ງມາ ແລ້ວກໍອອກຕົນຍາດໂຍມນັບເອົາເນາະ ມາຮ່ວມກິນຮ່ວມທານ ຮ່ວມສົ່ງດວງວິນຍານຂອງສາທຸໃຫຍ່. ເພາະສະນັ້ນ ບຸນກຸສົນໃດໆທີ່ຄູບາອາຈານ ພະສົງສາມະເນນ ໄດ້ນ້ອມຖວາຍມຸທິຕາສັກກາລະສາທຸໃຫຍ່ມາ ຕັ້ງແຕ່ມື້ວັນທີ 22 ເຖິງຮອດມື້ນີ້ ໄດ້ສ້າງນ້ຳກະທຳບຸນໃດໆກໍດີ ຂໍໃຫ້ບຸນກຸສົນເຫຼົ່ານັ້ນ ຈົ່ງເປັນພະລະວະເດຊະປັດໄຈຄ້ຳຊູດວງວິນຍານສາທຸໃຫຍ່ ຈົ່ງໄປສູ່ສຸກພະລາຍ ຍັງພົບໃນສຸຄະຕິສະຫວັນເປັນທີ່ຕັ້ງ ແລະ ຂໍໃຫ້ບຸນກຸສົນເຫຼົ່ານັ້ນຍ້ອນກັບມາເຖິງອອກຕົນຍາດໂຍມ ພະເຈົ້າພະສົງທຸກອົງ ຈົ່ງມີສຸຂະພາບແຂງແຮງ ພະລານາໄມສົມບູນ ຫາວຮ່ຳມີສຸຂະພາບແຂງແຮງ ມີພະລານາໄມສົມບູນ ມີສະຕິປັນຍາດີ ສາມາດປະພຶດປະຕິບັດທຳ ຈົນເຖິງຄວາມພົ້ນທຸກຢູ່ພະນິບພານທຸກທ່ານທຸກອົງເທີ້ນ. ທີ່ເພິ່ນສາທຸໃຫຍ່ບຳເພັນ ເພິ່ນກໍໃຫ້ທຳມະ ໃຫ້ສະຕິທຳໃຫ້ແກ່ອອກຕົນຍາດໂຍມ ໃຫ້ທຳມະ ສະຕິ ເຕືອນຕົນເອງເນາະ ບໍ່ປະໝາດ. ອອກອີກ.